ທາງເມືອງສີໂຄດຕະບອງ ເຊິ່ງໄດ້ຈັດພິທີຮັບຮອງແປດບ້ານຂອງເມືອງສີໂຄດຕະບອງເປັນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ເນື່ອງຈາກສາມາດບັນລຸໄດ້ຕາມສີ່ມາດຖານທີ່ກະຊວງປ້ອງກັນປະເທດວາງອອກ. ໃນວັນທີ 20 ສິງຫາ 2026 ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດພິທີປະກາດບ້ານປ້ອງກັນຊາດເຂັ້ມແຂງຢ່າງເປັນທາງການ, ເຊິ່ງປະກອບມີແປດບ້ານຄື ບ້ານເມືອງວາທາ, ບ້ານອາກາດ, ບ້ານວັດໄຕໃຫຍ່ທ່າ, ບ້ານນາຄຳ, ບ້ານຂຸນຕາທ່າ, ບ້ານສີຖານເໜືອ, ບ້ານວັດໄຕນ້ອຍທ່າ ແລະ ບ້ານອ່າງໃຫຍ່. ພິທີດັ່ງກ່າວມີຄວາມໝາຍອັນສຳຄັນໃນການຍ້ອງຍໍຊົມເຊີຍຜົນສຳເລັດຂອງການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ. ທັງແປດບ້ານນີ້ຖືເປັນບ້ານທີ 16 ຫາ 23 ຂອງເມືອງສີໂຄດຕະບອງ ແລະ ເປັນບ້ານທີ 134 ຫາ 141 ຂອງນະຄອນຫຼວງວຽງຈັນ ທີ່ໄດ້ຮັບນາມມະຍົດດັ່ງກ່າວ. ພິທີໄດ້ຈັດຂຶ້ນໂດຍການເຂົ້າຮ່ວມເປັນປະທານຂອງທ່ານ ສົມຊາຍ ແສງປະດິດ ຮອງເລຂາພັກເມືອງ, ປະທານກວດກາພັກ, ຫົວໜ້າອົງການກວດກາລັດເມືອງສີໂຄດຕະບອງ, ມີພັນເອກ ຄອນວິໄລ ທຳມະວົງສາ ຮອງຫົວໜ້າກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ, ມີຕາງໜ້າຈາກຫ້ອງການປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນຫຼວງວຽງຈັນ ແລະ ເມືອງ, ພ້ອມດ້ວຍນາຍບ້ານ, ແຂກຖືກເຊີນ ແລະ ພໍ່ແມ່ປະຊາຊົນທັງແປດບ້ານເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ຄຳໄພ ສີແພງຄຸນ ເລຂາພັກບ້ານ, ນາຍບ້ານອາກາດ, ຕາງໜ້າໃຫ້ທັງແປດບ້ານໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດ ແລະ ປະເມີນຜົນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ເຊິ່ງສາມາດບັນລຸໄດ້ຕາມສີ່ມາດຖານທີ່ກະຊວງປ້ອງກັນປະເທດວາງອອກ. ຈາກນັ້ນ, ສະຫາຍພັນໂທ ລືໄຊ ສຸຂະວົງ ຫົວໜ້າພະແນກກໍ່ສ້າງຮາກຖານທະຫານນະຄອນຫຼວງວຽງຈັນ ໄດ້ຜ່ານຂໍ້ຕົກລົງວ່າດ້ວຍການມອບໃບຢັ້ງຢືນ, ໂດຍແມ່ນສະຫາຍປະທານໄດ້ໃຫ້ກຽດຂຶ້ນມອບໃບຢັ້ງຢືນບ້ານ ແລະ ຄອບຄົວປ້ອງກັນຊາດເຂັ້ມແຂງ ໃຫ້ແກ່ຕາງໜ້າອົງການຈັດຕັ້ງບ້ານ ແລະ ຕົວແທນຄອບຄົວຈາກທັງແປດບ້ານຢ່າງສົມກຽດ.